ເອົາ ໂອເຄພີ່ນ້ອງ ຕອນນີ້ຖືວ່າເປັນມື້ງາມຍາມດີເນາະ ມື້ສີວັນຊອບ ມື້ປະກອບວັນງາມກໍວ່າແມ່ນພີ່ນ້ອງເນາະ ກໍຄືຊິມາຊື້ທີ່ດິນແຮ່ແກ້ວໃນນີ້ ກໍຄືທາງອ້າຍເພິ່ນອອກມາແລ້ວພີ່ນ້ອງ ຂຶ້ນລົດຮຸນດົງຮຸນໄດມາເລີຍເນາະ. ໂອ້ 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 ພີ່ນ້ອງ ໂອ້ ມາແລ້ວພີ່ນ້ອງ. ເອົາ ສະບາຍດີອ້າຍ ສະບາຍດີເອື້ອຍ. ເອົາລົງໄວ້ນີ້ກ່ອນບໍ່ເຮີ້ຍ. ໂອ້ ໂດຍ ໂດຍ ພີ່ນ້ອງ. ເອົາໄວ້ນີ້ກ່ອນອ້າຍ ເພາະວ່າເຮົາຊິມາຖອດໄວ້ນີ້ກ່ອນເນາະພີ່ນ້ອງ ອັນຄືຈ່າຍທີ່ດິນຈັ່ງໄປເຮັດໃຫ້ເພິ່ນເນາະ ກໍວ່າແມ່ນ. ໂອ້ ມາເຕັມຄອບຄົວເລີຍບາດນີ້ເນາະ ກໍຄືມື້ນີ້ເພິ່ນມາແຕ່ເຊົ້າພີ່ນ້ອງເອີຍ ຈະມາແຕ່ເຊົ້າ ທັງລົດເພິ່ນກໍຈະມາຫາສົ່ງແຕ່ເດິກໆພຸ້ນແຫຼະພີ່ນ້ອງເອີຍ. ມີແຕ່ຄົນເອົາໄປນາເດີ. ເພິ່ນຈ້າງມາເທົ່າໃດລົດ? ມັນຕົກ ທັງໃສ່ນ້ຳມັນ ມັນຕົກ 200,000 ພຸ້ນແຫຼະ. ໂອ້ ທັງຄ່ານ້ຳມັນທັງມາສົ່ງ ກໍຖືວ່າບໍ່ແພງປານໃດເນາະ. ບໍ່ແພງ ບໍ່ແພງ. 200,000 ໜ້ອຍເນາະ. ໂອ້ ກໍເພາະວ່າ ໂອ້ ໂດຍ ທາງມັນຍາກອີ່ຫຼີໃດ໋. ກໍບໍ່ມີຄົນໄປເນາະ ລົດໄຖກໍບໍ່ມີລະ ເລີຍບໍ່ວ່າງ. 200,000 ນີ້ຖືວ່າບໍ່ແພງເດ້. ບໍ່ແພງ ບໍ່ແພງ. ແຕ່ວ່າອັນ ບັດໄມ້ ອັນໄດ້ໄມ້ໄຜ່ບ້ານເດ້ ບໍ່ມີ ເຂົາ ເຂົາບໍ່ຂາຍໃຫ້ເລີຍບໍ່? ບໍ່ມີ ມຶງໄປຊື້ ບັດນີ້ພວກນີ້ກໍພາວອີກ. ບັດນີ້ຈະເຂົ້າໄປຊື້ໃໝ່ເນາະ. ໂດຍ ເຮົາກໍອາໄສລົດເພິ່ນຫັ້ນນະ ເຈົ້າຂອງບໍ່ມີລົດເນາະ. ແມ່ນ. ເນາະ ພີ່ນ້ອງ ເພິ່ນຊິຖອຍຫຼັງເຂົ້າໄປເດີ. ກໍຄືໄມ້ໄຜ່ບ້ານ ອັນຊິເຮັດກະຕ໊ອບແມ່ນບໍ່? ໂດຍ. ເຮັດອັນສະພາບເດ້. ໂອ້ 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 ໂດຍ ໂດຍ ໂດຍ. ມາແຕ່ເຊົ້າເລີຍເນາະອ້າຍເນາະ. ໂດຍ. ທາງເຈົ້າຂອງລົດກໍຊິອອກໄປນາ. ໂອ້ ເຂົາເຈົ້າຊິອອກນາ. ໂດຍ. ບໍ່ມີລົດໃຜວ່າງແລ້ວບັດນີ້. ຄັນບໍ່ໄດ້ແລ້ວນີ້ຖືວ່າຈົບເນາະ. ໂດຍ. ລົດໄຖທີ່ເຈົ້າເຄີຍມາຫັ້ນເດ້ຊະ? ເຈົ້າຂອງເຂົາບໍ່ວ່າງອີກ ເຂົາຊິອອກໄປນາຄືກັນ. ອໍ ໂດຍ ໂດຍ. ມັນບໍ່ມີຄົນຂັບລົດໄຖຄືເກົ່າແລ້ວ ລົດໄຖກໍລົດໄຖນີ້ແລ້ວ. ມັນອອກມາບໍ່ຍາກບໍ່ອ້າຍ ລົດໃຫຍ່ນີ້? ບໍ່ ອອກໄປທາງເຮືອນອັນນັ້ນ ທາງເຮືອນອັນນັ້ນ ພໍ່ສະໄຫວນັ້ນນະ. ໂອ້ ໂດຍ ໂດຍ ໄປ ໄປຂອງລົງອ້າຍບາດນີ້ ພີ່ນ້ອງເອີຍ. ເອົາຕຽງມາກ່ອນ ເອົາຕຽງມາກ່ອນ ປົງໄວ້ຕຽງກ່ອນກໍໄດ້. ເອົາໄວ້ຕຽງກ່ອນກໍໄດ້. ນະ ພີ່ນ້ອງເອີຍ ຊິເອົາຕຽງໄປປົງໄວ້ເນາະ. ໂອ້ ໂທລະສັບເຮົາ ລືມເລີຍ. ຫາຕຽງມາກິນກ່ອນກໍໄດ້. ໂດຍ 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 ຈະປົງໄວ້ໃນຕຽງກ່ອນ ພີ່ນ້ອງເອີຍ ຈົນກວ່າອັນຊື້ທີ່ດິນແລ້ວ ຈັ່ງເຮົາໄດ້ຈະເຮັດກະຕ໊ອບໃຫ້ເພິ່ນເນາະ. ເອົາຕຽງໄວ້ບ່ອນນີ້ເນາະ ເອົາເຄື່ອງຂອງໃຫ້ໄວ້ໃນຕຽງ ພີ່ນ້ອງເອີຍ. ໂອ້ ລົດຈົກນີ້ກໍມາເນາະ ລົດຈົກນີ້ເນາະ ດິວເນາະ. ລົດດຸດດິນເລີຍເນາະ. ອໍ ຈົກດິນ ພໍດີເລີຍພີ່ນ້ອງເອີຍ. ນີ້ເຄື່ອງຂອງກໍປະມານນີ້ແຫຼະພີ່ນ້ອງ ເພາະວ່າບໍ່ໄດ້ຫຼາຍປານໃດ ຂອງໃຊ້ໃນຄົວເຮືອນເນາະ ກໍຄືທາງອ້າຍເພິ່ນກໍບໍ່ໄດ້ມີຫຍັງເນາະ ກໍຄືເທົ່ານີ້ແຫຼະເຄື່ອງຂອງ. ອັນນັ້ນຈະເປັນເຂົ້າສານພີ່ນ້ອງ. ມີແຕ່ຂັ້ນຕອນຕໍ່ໄປກະເຮົາຊິໄປຫາອັນຫຍັງແຫຼະພີ່ນ້ອງ ເຈົ້າຂອງທີ່ດິນເນາະ ຕົກລົງກັນແລ້ວກະຈະເຮັດແຕ່ເຊົ້າແຕ່ສ່ຽວເນາະ ກະຄືຢາກປຸກກະຕ໊ອບໃຫ້ລາວ ໃຫ້ມັນແລ້ວເປັນທີ່ຮຽບຮ້ອຍ. ຂອບໃຈເດີອ້າຍເດີ ຂອບໃຈຫຼາຍໆ. ໂອ້ຍ ຄັນບໍ່ໄດ້ອ້າຍມາສົ່ງນີ້ ບໍ່ຮອດເລີຍເພິ່ນເນາະ ເພາະວ່າອັນເຂົາເຈົ້າໄປວຽກໝົດເນາະ. ໂອ້ ຈັ່ງໃດກໍຂອບໃຈຫຼາຍໆເດີອ້າຍ ຂອບໃຈເດີ. ດີເດີ ໂອ້ ພີ່ນ້ອງເອີຍ ຂອບໃຈອ້າຍເພິ່ນ. ເພາະວ່າມື້ນີ້ເຮົາຕ້ອງເຮັດໃຫ້ມັນແລ້ວພີ່ນ້ອງເນາະ ເພາະວ່າມັນຈະລຳບາກ ມັນຈະລຳບາກພີ່ນ້ອງ. ແມ່ນ ໄປເອົາຜ້າແຖບບໍ່? ໂດຍ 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 ໂດຍ. ຕິດລົດຢາກອ່ອນເນາະ. ເປັນໄດເອື້ອຍ ອັນ ມາແຕ່ເຊົ້າໆເລີຍເນາະມື້ນີ້ເນາະ. ໂດຍ ເພາະວ່າລົດເຂົາບໍ່ວ່າງ ເຂົາຊິອອກໄຮ່ອອກນາ. ບິວ ເປັນໄດບິວ? ລູກນິວຢາກໄປນຳເຂົາ. ຢາກໄປ ໂອ້ ຢາກໄປ ຢາກໄປນຳເຂົາ. ໄປຊື້ຫຍັງເກາະ? ໄປຊື້ແຖບ ໄປຊື້ຜ້າແຖບ ຫຼືວ່າຜ້າໄມ້ເຫ້ຍພີ່ນ້ອງເນາະ. ໂອ້ ລູກ ພີ່ນ້ອງເອີຍ ເຮົາຈະພາໄປເບິ່ງສະຖານທີ່ຂອງເອື້ອຍ. ຄືມື້ນີ້ກະເປັນມື້ງາມຍາມດີເນາະ ມື້ສີວັນຊອບ ມື້ປະກອບວັນງາມກໍແມ່ນພີ່ນ້ອງເນາະ ຈະໄດ້ອັນເອົາເສົາລົງຫຼຸມມື້ນີ້ເນາະ ຈະໄດ້ເອົາເສົາລົງຫຼຸມກໍວ່າແມ່ນ. ກໍຄືອັນເຮົາຈະເຮັດອັນໃຫ້ອ້າຍເພິ່ນພີ່ນ້ອງເນາະ ໃຫ້ອ້າຍເພິ່ນໃຫ້ມັນແລ້ວໃນມື້ນີ້ກໍວ່າແມ່ນເນາະ. ກໍຄືມື້ນີ້ທາງອັນທີມງານເນາະ ກໍເຂົາເຈົ້າຈະຊື້ທີ່ດິນມາໃຫ້ ແຕ່ວ່າອັນນີ້ໜ້າຈະ ເຮົາຈະເອົາອັນອີ່ຫຍັງແຫຼະພີ່ນ້ອງ ຢືມເຫຼັກສະປະນ້ອງອາເບີຍເພິ່ນເນາະ ພໍໄດ້ອັນຕັດໄມ້ເລັກໆນ້ອຍໆກ່ອນເນາະ. ຄັນຊິບໍ່ພໍກໍຊິບໍ່ພໍອັນດຽວພີ່ນ້ອງເນາະ ບ່າວສັນຍາອັນໄລ່ເບິ່ງເນາະ ກໍຄືອັນທັງອັນແປ້ນເນາະ ກໍຄືເຮົາຈະເອົາຜ້າໄມ້ເຫ້ຍອັນປູເອົາກໍໄດ້ພີ່ນ້ອງເນາະ ແຕ່ວ່າໄມ້ນີ້ມັນຈະບໍ່ຄົບ ມັນຈະຄົບແຕ່ອັນຊິຍອກຊິຍົວພວກອັນນີ້ໄດ້ຢູ່ພີ່ນ້ອງເນາະ. ແຕ່ທາງບ່າວຫຼ້າເພິ່ນກໍໄປຊື້ອັນຜ້າໄມ້ເຫ້ຍມາກ່ອນເນາະ ເພາະວ່າອັນຄັນວ່າອັນລົດໃຫຍ່ເມືອພີ່ນ້ອງເອີຍ ກໍຈະບໍ່ມີອັນຜູ້ທີ່ມາສົ່ງຜ້າໄມ້ຮອກໄມ້ເຫ້ຍ ກໍເລີຍວ່າຊິເຮັດໃຫ້ມັນເສັດສິ້ນເສຍມື້ນີ້ເນາະ. ແຕ່ບໍ່ຮູ້ວ່າເພິ່ນຊິປຸກສະຖານທີ່ໃດເນາະ ກໍຄືທີ່ດິນຍັງບໍ່ໄດ້ຖົມນີ້ ມັນຈະປຸກຍາກເດ້ພີ່ນ້ອງ ສຳລັບບ່າວສັນຍາວ່າເນາະ ມັນຈະປຸກຍາກ ເຮົາຕ້ອງໄດ້ປຸກຢູ່ໃກ້ໆຖະໜົນຫົນທາງນັ້ນແຫຼະ ຄິດວ່າເນາະ. ກະເຮົາກະແລ້ວແຕ່ໝູ່ດອກເນາະ ແລ້ວແຕ່ໝູ່ ແລະ ແລ້ວແຕ່ທີມງານພີ່ນ້ອງ ວ່າເຂົາເຈົ້າຊິປຸກໃສເຮັດໃສເນາະ ເພາະວ່າອັນເຮົາຊິວາງມັນບໍ່ໄດ້ເນາະ ເພາະວ່າຕ້ອງໃຫ້ຜູ້ໃຫຍ່ເພິ່ນສຶກສາເບິ່ງ. ຄັນວ່າຈະປຸກທາງລຸ່ມພຸ້ນ ມັນກະຈະລຳບາກໃນຍາມຝົນ ຝົນຈະສຸໄປເນາະ. ໂອ້ ພີ່ນ້ອງເອີຍ ຈັກຊິວ່າແນວໃດເນາະ ມີແຕ່ອັນເຮົາກະຊິໄດ້ໄປຖາມທາງບ່າວພອນ ແລະກະທາງອັນທີມງານວ່າຊິປຸກໝ່ອງໃດແດ່ເນາະ ເພາະວ່າອັນທາງອ້າຍເພິ່ນກະມາແຕ່ເດິກໆພຸ້ນແຫຼະ ເພິ່ນກະດີອົກດີໃຈໄດ້ມາແຕ່ເຊົ້າແຕ່ສ່ຽວພີ່ນ້ອງເອີຍ. ຈັກຊິວ່າແນວໃດພີ່ນ້ອງເອີຍ. ມາແຕ່ໃສເບີຍ? ສັກແບັດ. ແມ່ນ. ອໍ ນີ້ອ້າຍແກ້ວເພິ່ນມາແລ້ວ ດີໃຈບໍ່? ໃສ? ເດ້ ນີ້ຂອງເພິ່ນນີ້ ເພິ່ນ ຊິມາຢູ່ບໍ່? ແມ່ນ ມື້ນີ້ລາວຊິມາຢູ່ໄດ໋ເບີຍເອີຍ ລາວຈະມາຢູ່ສະຖານທີ່ນີ້ ຂອງໃຊ້ໃນເຮືອນຄົວກໍປະມານນີ້ແຫຼະພີ່ນ້ອງເນາະ ກໍຄືເພິ່ນຈະແຈ້ງມາແຫຼະເນາະ. ພີ່ນ້ອງເອີຍ ເປັນໃດເບີຍ ດີໃຈບໍ່? ເພິ່ນຊິໄດ້ມາຢູ່ໃກ້ແລ້ວບາດນີ້. ດີໃຈ ນ້ອງອາເບີຍວ່າ ພີ່ນ້ອງເອີຍ ອັນນີ້ ໂອ້ ຈະມີຜູ້ເບິ່ງເຮືອນເບິ່ງຊານ ເອົາມາພີ້ກ່ອນ ມາພີ້ກ່ອນ. ຂອງລາວກໍອາດຈະບໍ່ໄດ້ຫຼາຍປານໃດເນາະ. ແມ່ນ ບໍ່ຫຼາຍປານໃດນ້ອງ ເພາະວ່າອັນທາງອ້າຍເພິ່ນກໍບໍ່ໄດ້ມີຫັ້ນນະ ກໍຄືກັບນ້ອງຕະກີ້ຫັ້ນແຫຼະ. ແມ່ນ. ເກີບເຂົາກໍຊື້ໃຫ້. ໂດຍ ອັນຈະເປັນເກີບລູກລາວ. ແມ່ນ ເຮົາກໍຈະໄດ້ເຮັດຊ່ວຍເພິ່ນເນາະເວີຍເນາະ. ອັນນີ້ຈະເປັນຕິບເຂົ້າ ແລະ ອ້າຍແກ້ວລາວໄປໃສຈົນ? ລາວໄປຊື້ອັນຜ້າມີເຫຍ ວ່າມື້ນີ້ເຮົາຕ້ອງໄດ້ເຮັດຊ່ວຍເພິ່ນແມ່ນບໍ່? ເພາະວ່າເພິ່ນກໍບໍ່ມີ ເຮົາຕ້ອງໄດ້ເຮັດຊ່ວຍພີ່ນ້ອງເອີຍ ເພາະວ່າຄັນວ່າຊິຈ້າງຊ່າງກະອັນງົບປະມານກະມັນບໍ່ພຽງພໍເນາະ ມັນບໍ່ພຽງພໍ ແລ້ວກໍເລີຍວ່າອັນ ເຮົາຈະໄດ້ເຮັດຊ່ວຍເພິ່ນພີ່ນ້ອງເອີຍ. ແຕ່ວ່າຕອນນີ້ເພິ່ນກຳລັງອັນ ໄປຊື້ຜ້າແມ່ຮອກແມ່ເຫຍພີ່ນ້ອງ. ໂອ້ ເຮົາກໍດີອົກດີໃຈນຳເພິ່ນເນາະ ທີ່ອັນ ໄດ້ນຳບ່າວຫຼ້າ ແລ້ວກໍບ່າວພອນເນາະ ເຮົາກໍຂອບໃຈເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ຄັນບໍ່ມີເພິ່ນຊ່ວຍກະຈະບໍ່ໄດ້ປານນີ້ເນາະ ກະຄືທາງເຮົາກະບໍ່ໄດ້ຊ່ວຍເພິ່ນອີ່ຫຍັງຫຼາຍເນາະ. ຄັນວ່າຄືເວົ້າຫັ້ນແຫຼະພີ່ນ້ອງເນາະ ຄັນວ່າເຮົາອັນບໍ່ໄດ້ເຮັດມື້ນີ້ນີ້ ທາງອ້າຍເພິ່ນຈະນອນຍາກ ຄັນວ່າຝົນຕົກລົງມາ. ແມ່ນ ນ້ຳມັນຊິໄຫຼເດ້ ນ້ຳມັນຊິໄຫຼເນາະນ້ອງເບີຍເນາະ. ອໍ ເອົາ ສະບາຍດີບ່າວພອນ. ສະບາຍດີ. ອັນ ໂດຍ ອັນອ້າຍຄິດວ່າໄປໄດ້ບ່າວພອນ ອັນເຮົາຊິປຸກບ່ອນໃດ ເພາະວ່າມັນຍັງບໍ່ທັນໄດ້ຖົມ ມີຕຽງຢູ່. ແຕ່ຫຼາຍຄົນ ດິນຍັງທັນໄດ້ຖົມ ເຮົາຊິປຸກໝ່ອງໃດສະຖານທີ່ ຄິດວ່າ ກໍຊິປຸກບ່ອນໂນ້ນໆກ່ອນຫັ້ນແຫຼະ. ໂອ້ ຄືກັບບ່າວສັນຍາຄິດແຫຼະພີ່ນ້ອງ ແມ່ນອີ່ຫຼີ ຕ້ອງເຮັດໃນໂນ້ນເນາະ. ແມ່ນ. ຄັນເຮັດໃນຫຼຸບນີ້ມັນຈະຍາກແມ່ນບໍ່? ຍາກໄດ໋ ເວລາຖົມດິນເດ້. ແມ່ນ ໂດຍ ກໍຊິຖົມດິນປະມານເກົ້າລົດໜຶ່ງ ກໍບໍ່ສ່ຳນ້ອງອາເບີຍ ເພາະວ່າມີງົບສ່ຳນີ້ນະ. ໂດຍ ເກົ້າລົດກໍຊິອາດຈະລາດລົງຈັກໜ້ອຍ. ເອີ ເຮັດແບບເນີນໆເນາະ. ເນີນໆ ພີ່ນ້ອງເອີຍ ເພາະວ່າງົບບໍ່ຫຼາຍປານໃດເນາະ. ແມ່ນ ງົບປະມານເກົ້າລົດນະ ຄິດວ່າທີ່ເຫຼືອຈາກການຊື້ດິນພວກເພິ່ນນັ້ນນະ. ໂດຍ ກໍປະມານນັ້ນເນາະ. ກໍຕ້ອງຕັ້ງຢູ່ໂນ້ນກ່ອນແຫຼະ ປົກກະຕິນະ. ໂດຍ ໂນ້ນນີ້ເລີຍ. ແຕ່ວ່າອັນໄມ້ນີ້ຈະບໍ່ຢາກພໍ. ໄມ້ນີ້ ໄມ້ນີ້ ຢາກໜ້ອຍໄປເນາະ ຢາກໜ້ອຍໄປ. ກະຊິລອງອັນສອບຖາມ ອັນຖ້າວ່າເຈົ້າຂອງທີ່ດິນມາ ກະອາດຈະຂໍຕັດອັນນີ້ເພີ່ມເຕີມເລັກນ້ອຍ. ໂດຍ ໄດ້ແບບນັ້ນເນາະ. ແມ່ນ ແຕ່ວ່າເປັນຫຍັງຈັ່ງວ່າບ່າວສັນຍາອັນສັນນິຖານວ່າອັນບໍ່ພໍ ເພາະວ່າບ່າວສັນຍາວາງໄດ້ສ່ຳນີ້ ຄິດອອກ ຄິດກໍຍັງອອກແລ້ວວ່າ ອັນໄມ້ຊິບໍ່ພໍເທົ່າໃດຫັ້ນນະ. ເພາະວ່າອີກຢ່າງກະເຮົາເຄີຍເຮັດມາແຕ່ນ້ອຍ. ໂອ້ ເຄີຍເຮັດມາແຕ່ນ້ອຍ ເຄີຍເປັນຊ່າງມາເນາະ. ໂດຍ ເຄີຍເປັນຊ່າງມາ ແລ້ວກະເຮົາກະຄິດຢູ່ວ່າອັນນີ້ຫັ້ນ ມັນຈະເປັນຕົງຂ່າວພວກອັນນັ້ນ ມັນຈະບໍ່ພໍຢູ່ແລ້ວຫັ້ນນະ ຄິດອອກຫັ້ນນະ. ແຕ່ວ່າສະເພາະໂຄງຫຼັງຄາເດ້ ສະເພາະບໍ່? ໂຄງຫຼັງຄາພໍໄດ໋ ແຕ່ວ່າອັນສະເພາະອັນເຮົາຊິເຮັດບ່ອນນອນນະບໍ່ພໍ. ບໍ່ພໍ. ອໍ ອັນນີ້ເພິ່ນກະຊິຄິດວ່າເພິ່ນຊິເອົາຕຽງມານອນນະ ແຕ່ຕຽງກະມີອັນດຽວ. ອໍ ແຕ່ບ່າວສັນຍານີ້ ອັນຢາກເຮັດແບບນີ້ບ່າວພອນ ສຳລັບໄມ້ນີ້ ໄມ້ມັນຊື່ດີ. ເຮົາຢາກເຮັດໂຄງຫຼັງຄາເລີຍ. ແມ່ນໆ ເພາະວ່າບໍ່ຢາກໃຫ້ຕັດໄມ້ໂຕນີ້ອອກຫັ້ນນະ ສ່ວນເຫຼືອທີ່ເຫຼືອຫັ້ນນະ. ແມ່ນ ແມ່ນ ພີ່ນ້ອງເອີຍ. ອ່ະ ພີ່ນ້ອງ ເຮົາຊິພາໄປເບິ່ງອີກເທື່ອໜຶ່ງເນາະ. ຈັ່ງໃດກໍຂອບໃຈທາງບ່າວພອນເນາະ. ໂອ້ ພີ່ນ້ອງເອີຍ ໄດ້ສ່ຳນີ້ກໍໂອເຄ. ພີ່ນ້ອງເອີຍ ເພາະວ່າບ່າວສັນຍາເຄີຍເຮັດເຮືອນມາກ່ອນ ກໍວ່າແມ່ນພີ່ນ້ອງເນາະ. ກໍຄືທາງເຮົາຈະໄປເຮັດແຕ່ນ້ອຍໆ ເພາະວ່າເຮົາກໍເປັນຄົນບໍ່ມີແຕ່ກີ້ພີ່ນ້ອງເອີຍ ຫາເຊົ້າກິນຄ່ຳຄືກັນເນາະ. ເຮົາກໍໄດ້ໄປເຮັດເຮືອນຢູ່ທາງເມືອງນອງເຊໂປນພຸ້ນແຫຼະພີ່ນ້ອງ. ແລະຫຼັງຈາກນັ້ນເຮົາກໍສ້າງຄອບຄົວເນາະ ເຮົາກໍບໍ່ໄດ້ໄປເຮັດເຮືອນເລີຍເນາະ. ແຕ່ວ່າຄັນເຮັດໂຄງຫຼັງຄານີ້ມັນກະຈະພໍພີ່ນ້ອງເອີຍ ໂຄງຫຼັງຄານີ້ພໍ ແຕ່ວ່າເຮົາຊິໄປເຮັດອັນວ່າຕົງບໍ່ ຂາວບໍ່ ແບບຊີ້ຫັ້ນ ມັນບໍ່ພໍພີ່ນ້ອງ ເພາະວ່າໄມ້ນີ້ຂໍ້ສອກຂໍ້ຊອງອີກເດ້ ຊິຍົວອີກ. ນີ້ພີ່ນ້ອງ ໄມ້ກໍຄືບໍ່ໄດ້ຫຼາຍປານໃດເນາະ ສອງ ສີ່ ຫົກ ແປດ 10 12 ໂຕ. ອາດຈະບໍ່ພໍພີ່ນ້ອງ ໄມ້ 12 ໂຕເນາະ. ເຜີໆນີ້ ຄັນວ່າຂອງຫຼັງຄານີ້ ຊິພໍຢູ່ພີ່ນ້ອງ ພໍຢູ່ເນາະ ແຕ່ວ່າມັນຊິບໍ່ພໍໃນຂໍ້ສອງນີ້ກັບຕົງນີ້ນະພີ່ນ້ອງເອີຍ ເຮົາຕ້ອງໃສ່ຢູ່ແລ້ວເນາະ ຫຼືວ່າເພິ່ນຊິປຸກແບບໃສ່ຕຽງເລີຍກໍບໍ່ຮູ້ເນາະ ໃສ່ແຕ່ພວກຂໍ້ສອງກັບອັນຊິງົວເນາະ ແບບວ່າທັງຕົງທັງອັນນີ້ເຮົາບໍ່ໄດ້ບາກເລີຍພີ່ນ້ອງ ແບບນັ້ນໜ້າຈະພໍ ໜ້າຈະພໍພີ່ນ້ອງເອີຍ. ກໍຄືທາງບ່າວພອນເພິ່ນເນາະ ກໍເພິ່ນອັນບອກມາວ່າປຸກສະຖານທີ່ນີ້ເນາະ ກໍຄືເຮົາກໍຕ້ອງຖາມທີມງານຫຼາຍຄົນກ່ອນ ຄືບ່າວຫຼ້າມາ ເຮົາກໍຈະຖາມໃໝ່ອີກພີ່ນ້ອງ ວ່າປຸກໝ່ອງນີ້ບໍ່ ຫຼືວ່າຊິປຸກບ່ອນໃດເນາະ. ແຕ່ວ່າເຮົາກໍຊິໄດ້ເຮັດຊ່ວຍເພິ່ນແນ່ນອນພີ່ນ້ອງມື້ນີ້ ຄັນບໍ່ແລ້ວກໍພຸ້ນແຫຼະ ພັກຜ່ອນແຖວອັນບ້ານນ້ອງອາເບີຍພຸ້ນແຫຼະກ່ອນພີ່ນ້ອງ ຈັກມື້ສອງມື້ເນາະ. ແຕ່ວ່າອັນສຳລັບບ່າວສັນຍາວ່າ ຄັນວ່າເຮັດແຕ່ເຊົ້າ ເຮົາຊື້ທີ່ດິນແຕ່ເຊົ້ານີ້ ອາດຈະແລ້ວພີ່ນ້ອງ ຄົນມັນຫຼາຍເນາະ ຄົນມັນຫຼາຍ ຄົນລະໄມ້ຄົນລະມືນີ້ ອາດຈະແລ້ວໄວ ແຕ່ກໍຊິດີກວ່າອັນກະຕ໊ອບເພິ່ນໂຕເກົ່າດອກພີ່ນ້ອງເນາະ. ດິນເກົ້າລົດອາດຈະບໍ່ຫຼາຍພີ່ນ້ອງເນາະ ເພາະວ່າບ່າວພອນວ່າງົບເຂົ້າມາດິນໄດ້ແຕ່ເກົ້າລົດ ກໍປະມານເພິ່ນກໍຊິຖົມແບບເນີນໆໄປນີ້ແຫຼະ. ຄັນວ່າຊິຖົມໃຫຍ່ສ່ຳນ້ອງອາເບີຍນີ້ ອາດຈະເປັນໄປບໍ່ໄດ້ພີ່ນ້ອງເອີຍ ອາດຈະເປັນໄປບໍ່ໄດ້ ບ່າວສັນຍາກໍວ່າຄືກັນເນາະ. ພີ່ນ້ອງເອີຍ ຈັກຊິວ່າໄປໄດ້ເນາະ. ຄັນຜູ້ໃດຢາກຊ່ວຍເຫຼືອທັງອ້າຍແກ້ວເພິ່ນ ແລະກະເອື້ອຍວັນພີ່ນ້ອງເນາະ ບ່າວສັນຍາກໍຍິນດີເປັນສະພານບຸນໃຫ້ເນາະ. ຕິດຕໍ່ຫາບ່າວສັນຍາກໍໄດ້ພີ່ນ້ອງ ຫຼືວ່າຢາກຕິດຕໍ່ຫາທີມງານກໍໄດ້ເນາະ ບ່າວສັນຍາກໍບໍ່ໄດ້ວ່າຫຍັງເນາະ ເພາະວ່າເປັນທີມງານດຽວກັນຄືເກົ່າພີ່ນ້ອງເອີຍ. ເອົາ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ຄລິບນີ້ເຮົາກໍຊິໄດ້ຈົບພຽງເທົ່ານີ້ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ ຝາກຕິດຕາມຕອນຕໍ່ໄປ ເຮັດເຮືອນເພິ່ນພີ່ນ້ອງເອີຍ. ໂອເຄ.